ສະບາຍດີພີ່ນ້ອງຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວສີສີເມືອງກໍຈະພາພີ່ນ້ອງໄປເບິ່ງເງິນເນາະ ເງິນລາວເຮົາຫັ້ນນະພີ່ນ້ອງ. ດຽວຈະພາໄປເບິ່ງເງິນລາວເຮົາ ໃບ 1 ກີບເດີພີ່ນ້ອງເດີ. ຖືວ່າຫາເບິ່ງຫາຊົມໄດ້ຍາກເລີຍເດີພີ່ນ້ອງເດີ. ນີ້ໆ ເຈົ້າກຳລັງນັ້ນ ຕໍ່ເຂົ້າເບິ່ງເດີ. ນີ້ພີ່ນ້ອງ ນີ້ຄືໃບ 1 ກີບເດີພີ່ນ້ອງເດີ. ຊາວ FC ທັງຫຼາຍລອງເບິ່ງເດີ 1 ກີບເດີພີ່ນ້ອງເດີ. ນີ້ຄື 1 ກີບ ຄືວ່າຫາເບິ່ງຫາຊົມໄດ້ຍາກແລ້ວພີ່ນ້ອງເດີ. ນີ້ 1 ກີບຕົວນີ້ນະ. ໂອ້ ຫົວມັນຕ່າວພີ່ນ້ອງ. ຂໍອະນຸຍາດ ບ່າວສີສີເມືອງຂໍອະນຸຍາດຖ່າຍ ແລ້ວກໍ ໂອ້ ມັນຕ່າວຫົວຕ່າວຫາງນະພີ່ນ້ອງ. ນີ້ໃບ 1 ກີບ ຄືໃບນ້ອຍໆນະເດີພີ່ນ້ອງ. ຖືວ່າຫາເບິ່ງຫາຊົມໄດ້ຍາກແລ້ວ. ອັນນີ້ຄື 1 ກີບວ່າຊັ້ນ. ອັນນີ້ຄືດ້ານຕົວເລກເດີພີ່ນ້ອງເດີ. ຊາວ FC ທັງຫຼາຍທີ່ຢູ່ພາຍໃນຕ່າງປະເທດ ຫຼືວ່າຊາວລາວເຮົາທີ່ຮັກຊາດລາວວ່າຊັ້ນ ຫຼືວ່າເປັນຊາດລາວ ເປັນເງິນໃບ 1 ກີບເຮົາທີ່ໃຊ້ເຖິງປັດຈຸບັນນີ້. ໃບ 1 ກີບເລີ່ມແລກທຳອິດແມ່ນເປັນຈັ່ງຊີ້ເດີພີ່ນ້ອງເດີ. ຂ້າພະເຈົ້າກະສ້າງເປັນຄລິບລົງຢູທູບໃຫ້ອ້າຍນ້ອງລູກຫຼານລຸ້ນໃໝ່ໆ ໃຫ້ໄດ້ເບິ່ງໄດ້ຊົມວ່າໃບ 1 ກີບມັນເປັນແບບໃດນະເດີພີ່ນ້ອງເດີ. ນີ້ ໃບ 1 ກີບມັນເປັນຈັ່ງຊີ້. ນີ້ຄືດ້ານໜຶ່ງເນາະ. ຂ້າພະເຈົ້າບ່າວສີສີເມືອງກໍຈະພິກໃຫ້ພີ່ນ້ອງໄດ້ເບິ່ງອີກດ້ານໜຶ່ງເດີພີ່ນ້ອງເດີ. ນີ້ ໃຫ້ພີ່ນ້ອງໄດ້ເຫັນແຈ້ງໆ ພີ່ນ້ອງ. ນີ້ຄືໃບ 1 ກີບທັງສອງດ້ານເນາະ. ອັນນ່າ ໃຫ້ພີ່ນ້ອງຊາວລາວເຮົາຜູ້ຮັກຊາດຮັກແຜ່ນດິນວ່າຊັ້ນຊະ ຫຼືວ່າຫວງແຫນ ໃຫ້ຈື່ຈຳໄວ້ວ່າໃບ 1 ກີບແມ່ນເປັນແບບໃດ. ນີ້ ຂ້າພະເຈົ້າຈະລີດໆໃຫ້ມັນລະອຽດໜ້ອຍໜຶ່ງນະ ໃຫ້ໄດ້ເຫັນໄດ້ຮູ້ນຳກັນເດີພີ່ນ້ອງ. ສີກະພະຍາຍາມຊອກສິ່ງແປກໆ ຫູແປກຕາໃຫ້ໄດ້ນ້ອງ ຫຼືວ່າຊາວ FC ໄດ້ສຶກສາຮຽນຮູ້ ແລະ ເຂົ້າໃຈຫັ້ນນະເນາະ ພີ່ນ້ອງເນາະ. ນີ້ເຫັນບໍ່? ອັນນີ້ຄືໃບ 1 ກີບເນາະ. ຂ້າພະເຈົ້າຈະເອົາມາໃຫ້ເບິ່ງອີກເດີ. ຂ້າພະເຈົ້າກະໄປຊອກມາຫາໄດ້ ມີໃບ 1 ກີບ ແລ້ວກະໃບ 5 ກີບ ແລ້ວກະໃບ 100 ກີບເດີພີ່ນ້ອງເດີ. ໃບ 10 ກີບກັບໃບ 20 ຂ້າພະເຈົ້າ ບ່າວສີສີເມືອງຍັງຊອກບໍ່ໄດ້ວ່າຊະ. ນີ້ ຂ້າພະເຈົ້າຈະໃຫ້ເບິ່ງ ຂ້າພະເຈົ້າຊອກໄດ້ໃບ 1 ກີບກັບໃບ 5 ກີບ. ຕໍ່ມາລະເປັນໃບ 5 ກີບເດີພີ່ນ້ອງເດີ. ນີ້ໆ ໃຫ້ພີ່ນ້ອງຊາວ FC ໄດ້ເບິ່ງໄດ້ເຫັນນຳກັນ. ນີ້ ຕົວນີ້ຄືໃບ 5 ກີບເດີພີ່ນ້ອງເດີ ໃບ 5 ກີບ. ຕົວນີ້ຄືໃບ 5 ກີບເດີພີ່ນ້ອງເດີ. ນີ້ ໃຫ້ຊາວ FC ໄດ້ເບິ່ງເຕັມຫູເຕັມຕາເລີຍ. ຄ່ອຍຖ່າຍແບບຊ້າໆ ໃຫ້ພີ່ນ້ອງຊາວ FC ໄດ້ເບິ່ງ ໄດ້ເຫັນໄດ້ຮູ້ນຳກັນນະພີ່ນ້ອງ. ນີ້ ຕົວນີ້ໃບ 1 ກີບ ແລ້ວກະໃບ 5 ກີບເດີພີ່ນ້ອງ. ນີ້ຄືດ້ານນີ້ເດີ. ຂ້າພະເຈົ້າບ່າວສີສີເມືອງຈະພິກໃຫ້ເບິ່ງອີກດ້ານໜຶ່ງອີກ. ນີ້ ຕົວນີ້ນະ ນີ້ແມ່ນໃບ 5 ກີບເດີພີ່ນ້ອງເດີ. ໃຫ້ພີ່ນ້ອງສຶກສາຮ່ຳຮຽນ ແລ້ວກະຮຽນຮູ້ຕໍ່ໄປວ່າໃບ 1 ກີບເປັນແບບໃດ ເພາະວ່າມັນຊອກຫາເບິ່ງຍາກແລ້ວນະ. ເປັນຈັ່ງຊີ້ພີ່ນ້ອງເນາະ. ເຫັນລະອຽດຢູ່ຕິເນາະ. ຂ້າພະເຈົ້າກໍພະຍາຍາມໃຫ້ມັນແຈ້ງຈັ່ງຊີ້ ຊອກກໍຊອກຍາກກໍໄດ້ພີ່ນ້ອງ ຊາວ FC. ຂ້າພະເຈົ້າຢາກໄດ້ໃບ 10 ໃບ 1 ກີບ ແລ້ວໃບ 5 ກີບ ຫຼືໃບ 10 ກີບ ໃບ 20 ກີບ ກໍຍັງຊອກບໍ່ໄດ້ນະ ຄືຊອກໄດ້ ໄດ້. ອັນນີ້ຂ້າພະເຈົ້າຈະໃຫ້ເບິ່ງອີກໃບເດີພີ່ນ້ອງເດີ ນີ້ເປັນ ຂ້າພະເຈົ້າຊອກມາໄດ້ນີ້ 1 ກີບ 5 ກີບ ແລ້ວກະ 100 ກີບເດີພີ່ນ້ອງເດີ. ນີ້ຂ້າພະເຈົ້າກໍຊິກຳລັງພະຍາຍາມເອົາຄລິບໃຫ້ເຫັນນຳກັນນີ້. ຕົວນີ້ຄືໃບ 100 ກີບເດີພີ່ນ້ອງ ນີ້ ເຫັນບໍ່ ໃບ 100 ກີບ ດ້ານທາງນີ້ວ່າຊະພີ່ນ້ອງເນາະ ເຫັນບໍ່ພີ່ນ້ອງ ນີ້ ເຫັນແລ້ວ ຊາວສີ່ເຫັນແຈ້ງແລ້ວບໍ່? ຂ້າພະເຈົ້າຈະໃຫ້ເບິ່ງອີກດ້ານເດີພີ່ນ້ອງເດີ ໃບ 100 ກີບ ນີ້ພີ່ນ້ອງ ຊາວສີ່ ນີ້ແມ່ນໃບ 100 ກີບ ດ້ານນີ້ວ່າຊັ້ນຊະ ນີ້ເປັນສີ່ ຊາວສີ່ກະເປັນບຸນຫູບຸນຕາ ໄດ້ເບິ່ງຄລິບດຽວສາມໃບລວດເລີຍພີ່ນ້ອງເນາະ. ນີ້ໃຫ້ລະອຽດເດີ ທົບທວນຄືນວ່າຊັ້ນຊະ ໃບ 1 ກີບ ແລ້ວກະໃບ 5 ກີບ ແລ້ວກະໃບ 100 ກີບເດີພີ່ນ້ອງເດີ. ສວຍງາມເດ້ ນີ້ມັນກະ ຂ້າພະເຈົ້າກໍໄປຂໍນຳເຂົາເຈົ້າມາໃຫ້ພີ່ນ້ອງໄດ້ເບິ່ງ ແລ້ວໃຫ້ເບິ່ງດ້ານນີ້ອີກນະ ເພາະວ່າຢ້ານບໍ່ລະອຽດປານໃດ ຂ້າພະເຈົ້າກໍຖ່າຍຊ້ຳໄປຊ້ຳມາໃຫ້ພີ່ນ້ອງໄດ້ເບິ່ງໃຫ້ມັນລະອຽດຫັ້ນນະ ໃຫ້ໄດ້ຮູ້ໄດ້ເຫັນນຳກັນ ວ່າຜູ້ເຂົາຢາກເບິ່ງ ເອົາສົມວ່າຕົ້ນເງິນກີບເຮົາເປັນແບບໃດ. ນີ້ຄືດ້ານນີ້ເດີພີ່ນ້ອງເດີ. ນີ້ ມື້ນີ້ບ່າວສີ ສີເມືອງກໍໄປຊອກມາໄດ້ແຕ່ສາມໃບນີ້ເນາະ ໄດ້ແຕ່ໃບ 1 ກີບ ແລ້ວກໍໃບ 5 ກີບ ແລ້ວກໍໃບ 100 ກີບເດີພີ່ນ້ອງເດີ. ຖ້າມື້ໜ້າມື້ໃນອີກ ບ່າວສີຊອກໄດ້ໃບ 10 ກີບ ໃບ 20 ກີບ ຂ້າພະເຈົ້າກໍຈະສ້າງຄລິບໃຫ້ພີ່ນ້ອງຊາວ FC ໄດ້ເບິ່ງໄດ້ຊົມນຳກັນ ວ່າໃບເງິນກີບລາວເຮົາ ແຕ່ເລີ່ມນຳໃຊ້ເປັນໃບມານີ້ແຫຼະ ເປັນໃບແບບໃດ ເພື່ອໄປສຶກສາ ແລ້ວກະຕໍ່ຍອດຕໍ່ໄປວ່າຊັ້ນຊະ ຫຼືວ່າເຮັດເປັນຄວາມຮູ້ ຜູ້ເຂົາຮຽນສູງຫັ້ນນະ ແບບນັ້ນ. ຂ້າພະເຈົ້າກະບໍ່ໄດ້ວ່າຈະເອົາໄປເຮັດຢ່າງອື່ນ ພຽງແຕ່ວ່າສ້າງເປັນຄລິບໃຫ້ລູກໃຫ້ຫຼານໄດ້ເບິ່ງໄດ້ຊົມ ແລ້ວກະຮຽນຮູ້ ແລະ ສຶກສາຕໍ່ໄປນະ ແບບຊີ້ນະ ເພື່ອເປັນຈາກແຈ້ງ ຫຼືວ່າເປັນບົດຮຽນຫັ້ນນະ. ໝາຍນັ້ນເປັນອັນນັ້ນ ເປັນເງິນເກົ່າ ມັນກະເລີ່ມ ມັນນັບຕັ້ງແຕ່ເຂົາຜະລິດມານີ້ກະຫຼາຍປີແລ້ວເດີພີ່ນ້ອງເດີ ຫຼາຍປີຜ່ານມາແລ້ວ. ອັນນີ້ມັນກະຊິໄດ້ຊົ່ວອາຍຸຄົນແລ້ວ ຕັ້ງແຕ່ໃບ 1 ກີບມານີ້. ຂ້າພະເຈົ້າຈັ່ງນຳມາໃຫ້ພີ່ນ້ອງຊາວ FC ທັງຫຼາຍໄດ້ເບິ່ງໄດ້ຊົມນະ. ວ່າຊັ້ນ ທ້າຍນີ້ ບ່າວສີ ສີເມືອງກໍບໍ່ມີຫຍັງຫຼາຍ ຂໍຂອບອົກຂອບໃຈນຳຊາວ FC ທັງຫຼາຍທີ່ກົດໄລ ກົດແຊ ແລະ ກົດຕິດຕາມເນາະ. ຂໍຂອບໃຈ.